ຫ້ອງວ່າການສຳນັກງານນາຍົກລັດຖະມົນຕີໄດ້ເຜີຍແຜ່ເອກະສານສຳຄັນຂອງພັກ, ຂອງຊາດ ແລະ ປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວັນທີ 28 ພະຈິກ 2025, ຫ້ອງວ່າການສຳນັກງານນາຍົກລັດຖະມົນຕີໄດ້ເຜີຍແຜ່ເອກະສານວັນສຳຄັນຂອງພັກຂອງຊາດ ແລະ ປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ບົວຄົງ ນາມມະວົງ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີບັນດາສະຫາຍຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ບັນດາສະຫາຍອະດີດການນຳຂັ້ນສູງ ພ້ອມດ້ວຍສະມາຊິກພັກ, ພະນັກງານ, ລັດຖະກອນທີ່ປະຈຳການ ແລະ ບຳນານເຂົ້າຮ່ວມ. ການເຜີຍແຜ່ເຊື່ອມຊຶມເອກະສານໃນຄັ້ງນີ້ ເພື່ອເຮັດໃຫ້ບັນດາສະຫາຍສະມາຊິກພັກ, ພະນັກງານທົ່ວຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງ ແລະ ເປັນເອກະພາບຕໍ່ກັບເນື້ອໃນມູນເຊື້ອວັນຊາດທີ 2 ທັນວາ ກໍຄືຜົນງານການເຕີບໃຫຍ່ຂະຫຍາຍຕົວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະ 50 ປີຜ່ານມາ, ລວມທັງຜົນງານ ແລະ ຄຸນງາມຄວາມດີ ແລະ ຄວາມເປັນແບບຢ່າງນຳໜ້າທາງດ້ານຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດອັນດີເລີດຂອງປະທານໄກສອນ ພົມວິຫານ ໃຫ້ສາມາດນຳໄປໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ, ໂດຍສະເພາະການເປັນເສນາທິການ, ປະສານງານ ແລະ ບໍລິການຮັບໃຊ້ການນຳຂັ້ນສູງ, ມີຄວາມຖືກຕ້ອງ, ວ່ອງໄວ, ທັນການ, ຮັບປະກັນປະສິດທິພາບ ແລະ ປະສິດທິຜົນ, ມີຄວາມໜັກແໜ້ນທາງດ້ານການເມືອງ, ມີຄຸນສົມບັດສິນທຳປະຕິວັດ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ທີ່ຖືກມອບໝາຍເປັນຢ່າງດີ. ເນື້ອໃນທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີສອງເອກະສານຄື ເອກະສານວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025 ແລະ ເອກະສານວັນເກີດປະທານໄກສອນ ພົມວິຫານຄົບຮອບ 105 ປີ ວັນທີ 13 ທັນວາ 1920 ເຖິງວັນທີ 13 ທັນວາ 2025 ໂດຍການບັນລະຍາຍຂອງທ່ານ ບົວຄົງ ນາມມະວົງ ໂດຍໄດ້ຍົກໃຫ້ເຫັນເຖິງມູນເຊື້ອອັນດີງາມໃນພາລະກິດການປະຕິວັດຂອງພັກປະຊາຊົນປະຕິວັດລາວ ທີ່ສາມາດຍາດໄດ້ໄຊຊະນະຢ່າງສົມບູນໃນວັນທີ 2 ທັນວາ 1975 ລວມທັງຜົນງານພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະ 50 ປີຜ່ານມາ ບົນເສັ້ນທາງກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງພັກ ແລະ ລັດຖະບານໄດ້ເອົາໃຈໃສ່ ເພີ່ມທະວີຄວາມສັກສິດແຫ່ງການຄຸ້ມຄອງລັດ, ຄຸ້ມຄອງສັງຄົມ, ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນລາວຮອບດ້ານ, ປະຕິບັດແນວທາງການຕ່າງປະເທດທີ່ສ້າງສັນ, ເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນຢ່າງຕັ້ງໜ້າ, ສາມາດຍາດໄດ້ການສະໜັບສະໜູນ ແລະ ຊ່ວຍເຫຼືອຈາກປະເທດເພື່ອນມິດ ແລະ ວົງຄະນະຍາດສາກົນຢ່າງຕໍ່ເນື່ອງ, ທັງເຮັດໃຫ້ປະເທດຊາດ ນັບມື້ໄດ້ຮັບການພັດທະນາຢ່າງຮອບດ້ານ. ຊື່ສຽງ, ບົດບາດ ແລະ ອິດທິພົນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ພ້ອມກັນນັ້ນ, ກໍໄດ້ຍົກໃຫ້ເຫັນເຖິງປະຫວັດການເຄື່ອນໄຫວ, ຜົນງານ, ຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ, ນ້ຳໃຈຮັກຊາດ, ນ້ຳໃຈເສຍສະຫຼະ, ແບບແຜນວິທີເຮັດວຽກ, ແບບແຜນດຳລົງຊີວິດ ແລະ ອື່ນໆ ທີ່ດີເລີດຂອງປະທານໄກສອນ ພົມວິຫານ ທີ່ສະມາຊິກພັກ, ພະນັກງານ, ລັດຖະກອນຈະຕ້ອງໄດ້ພ້ອມກັນສືບຕໍ່ຄົ້ນຄວ້າຮ່ຳຮຽນເອົາເປັນແບບຢ່າງ ແລະ ນຳໄປໝູນໃຊ້ໃຫ້ປາກົດຜົນເປັນຈິງໃນເງື່ອນໄຂໃໝ່ປັດຈຸບັນ. ໃນຕອນທ້າຍກໍໄດ້ມີພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ແກ່ການຈັດຕັ້ງ ແລະ ບຸກຄົນ ເປັນຕົ້ນ ບັນດາສະຫາຍການນຳຂັ້ນສູງ, ອະດີດການນຳຂັ້ນສູງ, ສະມາຊິກພັກ, ພະນັກງານ, ລັດຖະກອນທີ່ປະຈຳການ ແລະ ບຳນານຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ທີ່ມີຜົນງານອຸທິດເຫື່ອແຮງ ແລະ ສະຕິປັນຍາເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ. ໃນນັ້ນໄດ້ປະດັບໃຫ້ການຈັດຕັ້ງຈຳນວນ 12 ຫຼຽນ ແລະ ບຸກຄົນຈຳນວນ 372 ຫຼຽນ.